ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ ສະບາຍດີທາງຫຼັງເດ້ ຫົວໜ້າຫຼົກຫຍ້າ ມື້ນີ້ຄລີນສວນພໍ່ແມ່ພີ່ນ້ອງ ຕິດຕາມເດີພໍ່ແມ່ພີ່ນ້ອງ FC ມີແຕ່ຜັກກະທຽມ ເບິ່ງມັນເກີດນີ້ ຫຼົກຖິ້ມກໍບໍ່ໄຫວ ກັບຜັກອັນຫຍັງເຮີ້ຍ ຜັກແປ້ນ ພໍ່ແມ່ພີ່ນ້ອງ ເປັນແທ້ໆ ຫຼົກຖິ້ມບໍ່ຫວັດບໍ່ໄຫວເລີຍ. ດຽວຫຼົກຫຍ້າສວນມື້ນີ້. ສະບາຍດີເບ້ ເອົາ ສະບາຍດີຍາດຕິພີ່ນ້ອງ FC ເບິ່ງຄົນປູກຜັກທຽມນີ້ ພໍ່ແມ່ພີ່ນ້ອງ. ສະບາຍດີ ສະບາຍດີ ແມ່ເຖົ້າ. ນັ້ນ ເວົ້າມາໂລດນະ ເວົ້າໂລດ. ສະບາຍດີ ປູກກະທຽມພີ່ນ້ອງ ຂຸດອອກມັນກໍໃຫຍ່ນີ້ ມັນກໍນັ້ນ ນີ້ ພໍ່ແມ່ພີ່ນ້ອງ ຜັກແປ້ນນີ້ງາມໆ ຂ້າຖິ້ມ ຫຼົກຖິ້ມກໍຍັງເກີດຂະໜາດ. ແດງກະທຽມມັນຫຼາຍໂພດ. ປີກາຍບໍ່ໄດ້ຂຸດເບິດ ບໍ່ໄດ້ເອົາເບິດ ບໍ່ໄດ້ເອົາອອກ ບໍ່ໃຫ້ຫຼາຍ ແບ່ງອອກກະທຽມນີ້ແບ່ງເປັນຕົ້ນ ບາງທີຊິບໍ່ແບ່ງກໍຫຼາຍຂຶ້ນມາເລີຍ ຂຸດບໍ່ເບິດບໍ່ໄຫວນະ. ຊິປູກຢຽບໄດ້ຕີນ ຊິເປັນກະທຽມໄດ້. ຕົ້ນນີ້ຕົ້ນຜັກຫວານເດີພໍ່ແມ່ພີ່ນ້ອງ ນີ້ ໃບນີ້ ຕົ້ນຜັກຫວານ ຂົມໆ ຫວານໆ ເດ້. ແກງໃສ່ກະດູກມີຫຍັງ ໂອ້ຍ ຄັກແຊບ. ຜັກຊີກໍກຳລັງອອກຢູ່. ເອົາຢຽບໄປເລີຍ ປາດໄປເລີຍ ຜັກຊີ ຫຼາຍຜັກຊີ. ນີ້ຂ້ອຍປູກໝາກອຶແດ່ເດີ ຈັກຢູ່ໃສດອກ ບໍ່ໄດ້ສຽບໄວ້. ຢາກປູກມາຫຼາຍເດີ ທັງເບ້ຍຜັກຫວານນີ້ ຜັກຫວານເກີດ. ຕົ້ນນ້ອຍໆ ຊິບໍ່ປູກມັນ ເອົາເຮັດໃຫຍ່. ກະທຽມພີ່ນ້ອງປູກ ແລ້ວກະປູກຊ້ຳອີກ ມັນຫຼາຍ. ກໍບໍ່ໄດ້ສູ້ຊື້ດອກ ຜັກກະທຽມ ພໍ່ແມ່ພີ່ນ້ອງ ປູກແລ້ວກໍຫົວມັນບັກໃຫຍ່ບັກໃຫຍ່. ອາກາດດີເດີພໍ່ແມ່ພີ່ນ້ອງມື້ນີ້. ອາກາດດີສຸດໆ. ຢ່າປູກໄປໃກ້ຜັກຫວານຫຼາຍເດ້. ມັນເປັນກໍເປັນກໍເປັນບົວຢູ່ນັ້ນນີ້ ຕັດຫຍ້າແລ້ວວ່າ ປູກໄດ້ ປູກກະດິນມັນວ່າງຈັ່ງຊີ້ ກໍຈັກຊິເຮັດອີ່ຫຍັງ ອີ່ຫຍັງຕັດ. ລົງຮົ້ວລົງສວນແດ່ ພໍ່ແມ່ພີ່ນ້ອງ ປູກຜັກປູກຫຍ້າແຫຼະ. ລ້ຽງ ສະບາຍດີບໍ່ລ້ຽງ? ຢູ່ດີມີແຮງຢູ່ບໍ່ເຮີ້ຍ? ປິ່ນເຟສອິນລາຍມາຫາກູແດ່ໜູເຮີ້ຍ ກູສົ່ງໄປຫຼາຍເທື່ອ ຄືບໍ່ເຫັນມຶງອັນນັ້ນມາເລີຍ. ມາຢາມກູແດ່ແມ້ເຮີ້ຍ ກູຢູ່ລັດອິນເດຍນານີ້ ເມືອງດອກແກນສະປອດນີ້. ມຶງກໍຖ່າຍຄລິບເຂົ້ານຳເມຍມຶງແດ່ໜູ ໃຫ້ກູເຫັນແດ່ເຮີ້ຍ. ກູບໍ່ເຫັນມຶງໃດ໋ ມຶງກໍເຫັນກູ, ກູບໍ່ເຫັນມຶງໃດ໋ດຽວນີ້. ຢາກອາຍກ້ອງບໍ່? ເອີ ຊາຍຕິດຕາມກູຢູ່ບໍ່ ຊາຍນີ້ເຮີ້ຍ? ຢູ່ລັດໂຣດໄອແລນເນາະ ບັກຊາຍເນາະ. ສະບາຍດີຢູ່ບໍ່ເຮີ້ຍ? ຢູ່ດີມີແຮງຢູ່ບໍ່? ສົ່ງຂ່າວໆມາແດ່ເດີໝູ່ຄູ່ ຄິດຮອດຄິດເຖິງກັນຢູ່ໄດ໋ເຮີ້ຍ. ກະທຽມເດີຊາຍເດີ. ປູກກະທຽມກະທາມ. ກະທຽມມັນອອກ ກະທຽມດອກ. ກະທຽມມັນເປັນດອກ ບັດນີ້ບໍ່ ເກັບເບິດອອກມານະ ຄືຫຼາຍຄືເກົ່າ ຖິ້ມໄວ້ຊື່ໆກໍອອກ. ຂອງຄົນອື່ນ ໝູ່ຄູ່ເອົາໄປບໍ່ອອກເນາະ. ເອີ ໝູ່ຄູ່ເອົາໄປປູກບໍ່ອອກເດ້ ບັດຂະນ້ອຍແນວຖິ້ມບ່ອນໃດກໍອອກບ່ອນນັ້ນ ມັນແນວໃດວະ? ບ້ານກໍອອກ ເອີ ບ້ານກໍອອກ. ດອກມັນນີ້ຫວ່ານໄປຊື່ໆ ມັນກໍອອກ ບໍ່ໄດ້ຫວ່ານໃຊ່ໄໝ? ບໍ່ໄດ້ຫວ່ານ ບໍ່ໄດ້ສັງ ປູກງ່າຍໆ. ອັນນີ້ຫົວມັນບໍ່ເກັບປີກາຍເລີຍ ມັນອອກມາຫຼາຍແລ້ວກໍຍ້າຍ ປ່ຽນມັນ ປ່ຽນມັນອອກ. ບໍ່ໄດ້ຊື້ດອກຫົວກະທຽມ ເຮົາປູກເອງແບບນີ້ແຫຼະ. ຍາມແລ້ງມາກໍປູກ ໃກ້ຊິຮອດຍາມໜາວເຮົາກໍກົ່ນເອົາຫົວມັນບາດນີ້. ກົ່ນກໍບໍ່ເບິດ. ກົ່ນກໍບໍ່ເບິດນະ. ທີ່ວ່າມັນອອກເປັນຈຸກເປັນຈຸກ ມັນບໍ່ເບິດນັ້ນ ເພາະວ່ານ້ຳມັນຕາຍແລ້ວເຮົາກໍກົ່ນເອົາ ນ້ຳມັນຕາຍແລ້ວເຮົາກໍເຮັດໄດ້ ມັນກໍລົກບໍ່ໄດ້ ມັນຂາດ. ສະບາຍດີເດີ ໝູ່ຄູ່ທາງເມືອງລາວ ຢູ່ດີມີແຮງເບິດສູ່ຜູ້ສູ່ຄົນຢູ່ບໍ່? ຫຼິ້ນບຸນປີໃໝ່ປີເມືອງ ຫຼິ້ນເຜື່ອແດ່ເດີ ໃຫ້ມີຄວາມປອດໄພ ໝູ່ຄູ່ກັບລູກຫຼານ. ຜັກສິງໂຕເດີ ກອງມ້ຽນຫັ້ນນະ ຊິເກັບຖົງຢາງຖິ້ມນະ. ກົ້ນເລິກໆແດ່ ຈະໄປຖິ້ມເດີ່ນ ໄປເດີ່ນບ້ານເຂົາໄດ໋. ເດີ່ນບ້ານເຈົ້າຂອງ ຖິ້ມໄວ້ໃນນີ້ນະ ຊິໃສ່ຖົງຢາງຫັ້ນນະ. ທິດນີ້ບໍ່ແມ່ນເຮົາຊິປູກສາລີບໍ່ເຮີ້ຍ ທິດຊິມານີ້? ກອງມ້ຽນ ກອງມ້ຽນ ຊິໃສ່ຖົງຢາງ ກອງມ້ຽນ ຢ່າຖິ້ມໄປທົ່ວທີບ ດອກມັນຊິຜຸອອກໄປທົ່ວທີບຫັ້ນນະ ແມ່ເຖົ້າ. ນັ້ນ ມັນແຫ້ງ ອັນນັ້ນມັນແຫ້ງແລ້ວມັນບານ ດອກມັນຊິປິວໄປອີກຫັ້ນນະ. ບໍ່ວ່າເຮັດແລ້ວບໍ່ສັບອອກ ຊິຖິ້ມເອງ. ໂອ້ຍ ແມ່ເຖົ້ານີ້ເນາະ. ອັນນີ້ປູກຊຽງໄຄເດີ ພໍ່ແມ່ພີ່ນ້ອງເດີ ຊຽງໄຄເດ້ນີ້. ບັດມັນອອກ ປາໂຕ ກໍບັກໃຫຍ່. ປູກເບິດແຫຼະ ເຄື່ອງປູກນີ້. ນີ້ກໍຕົ້ນແອັບເປິ້ນ ກຳລັງເປັນດອກ ກຳລັງຊິອອກແລ້ວ ພໍ່ແມ່ພີ່ນ້ອງ. ກອງມ້ຽນໃຫ້ແລ້ວຊິເກັບເອົານະ ຢ່າໂຍນໄປທົ່ວທີບທົ່ວແດນ. ຜັກຫຍ້າບູດກິນດອກ ພໍ່ແມ່ພີ່ນ້ອງ ຍາມແລ້ງມານີ້ ເບິດ ຜັກກາດ ຜັກອີ່ສັງມີຄົບ. ເມື່ອຍແລ້ວພີ່ນ້ອງ. ເມື່ອຍແລ້ວເຊົາ ເອົາ ຈີບຫຍ້ານີ້. ເມື່ອຍລະ ແດດຮ້ອນ ປ້າໂຕ ມືຕູ້ນະ ຈັບກ້ອງ. ມັນເປັນກໍໃຫຍ່ໆນະພີ່ນ້ອງ ນີ້ເທິງ ມັນມີເທິງຫົວມັນນີ້ ຂະໜາດກະດົກອອກ ໂອ້ຍ ຂາດ ແລ້ວປາລົກມັນກະຫຼາຍ ໂຕໃດເປັນກໍ ເປັນຫົວຢູ່ເດ້ ເປັນຫົວເຕັມຢູ່. ເປັນຫຍັງຈະມາເຮັດແຕ່ໃນສວນນີ້? ໂອ້ຍ ມັນບໍ່ມີທາງໄປ ກໍຢູ່ໃນສວນນີ້ແຫຼະພີ່ນ້ອງ. ຂະນ້ອຍເມື່ອຍ ກໍບໍ່ໄດ້ໄປຊິໃດດອກ ລົດກໍວຸ່ນວັ່ນວຸ່ນວັ່ນຢູ່. ປ້າບັດນີ້ກ່ອນຖົງມືນີ້ ມາເຮັດສວນກໍມາເອົາຢູ່ນີ້ໄປ ມາເອົາຢູ່ນີ້ໄປ. ປ້າບັດນີ້ລະ ຖົງມືຂ້ອຍ ໄປເກັບສວນ. ຂໍໂທດພີ່ນ້ອງ ໄດ້ຫູໄດ້ຕາແລ້ວເນາະ ແກງກ້ອງໄປທົ່ວທີບ. ເບິ່ງໂລດນີ້ ຜັກກັນຊາຍນີ້ບໍ່ໄດ້ປູກຄືກັນ ປູກເທື່ອດຽວແລ້ວໂລດນີ້. ງາມໆ ຂຸດຖິ້ມກໍຈັກເທົ່າໃດ. ໃນນີ້ຈະຂາມັນນະຕາຍ ຈະກິນຫຼາຍດີແຕ່ຂາມັນ ມັນປົ່ງໄປທົ່ວທີບທົ່ວແດນນະ. ແຕ່ວ່າປ່າກະທຽມ ຂຸດອັນໂຕໃດມັນເປັນຈຸ່ມເປັນຈຸ່ມ ຂຸດອອກນະ ຢ່າມັນຫ່າງໆ ແຕ່ຫົວໃຫຍ່ ມັນຖີ່ມັນກໍຫົວນ້ອຍ. ມັນກໍເປັນກີບ ກີບຫົວມັນໄດ້ອອກ ມັນຢຽບຖິ້ມນຳ ພີ່ນ້ອງ. ສາມຕົ້ນນີ້ກໍຢຽບຖິ້ມ ບໍ່ເປັນຫົວໜ້ອຍນີ້. ລະບັກໃຫຍ່ ບັກໃຫຍ່ນີ້ ຫົວບໍ່ໃຫ້ເວົ້າເລີຍ. ກວ່າເຂົາຂາຍຕະຫຼາດ ມັນເປັນແບບອັນຂອງຈີນນັ້ນ ຫົວຂອງໄທຂອງຈີນ. ອັນນີ້ມັນມີອັນກະທຽມໂທນນະ ອັນນີ້ມີກະທຽມໂທນພີ່ນ້ອງ. ກະທຽມໂທນນະຊິແກ່ກ່ອນນີ້ ລຳຈັ່ງຊີ້ນະ ປາດ ແຕ່ຫົວນີ້ຊ່ຳຖ້ວຍນ້ອຍພຸ້ນພີ່ນ້ອງ. ທີ່ບັດນີ້ ໄປເຮັດຫຍັງໃຫ້ເພິ່ນດອກ ອັນນີ້ງາມ ບ່ອນພໍ່ເພິ່ນຖິ້ມຫຍ້າ. ກະທຽມໂທນນີ້ຊິຫຼັບແລ້ວບໍ່? ອັນນີ້ນະ ມັນມີກະທຽມໂທນ ລຳນ້ອຍໆນີ້ກະທຽມໂທນ ຈັກຊີ້ນະ ຈັກຊີ້ນະ ກະທຽມໂທນນັ້ນ. ອັນນີ້ກະແມ່ນ ນີ້ກະແມ່ນ ກະທຽມຫົວດຽວ. ປູກຈິ້ນໄຂ່ ເອົາເພິ່ນດົກຫຍ້າ ຂ້ອຍປູກມັງຄາ ແລ້ວຂ້ອຍໄດ້ບໍ່ເສຍໄມ້ໄວ້ເຊົ້າ ເຫັນບໍ່? ຂ້ອຍປູກແລ້ວຂ້ອຍບໍ່ໄດ້ສຽບໄມ້ໄວ້. ຫຍ້ານີ້ກໍມັນງາມກະດອກກະເດາະ. ເບິ່ງດູໃນໝາກຫານີ້ ມັນຊິເກີດຫຼືບໍ່ເກີດ ເຖົ້າເຕັມຢູ່ນີ້ ມັນຊິເກີດກໍເກີດເນາະ. ແຕ່ໃນໝາກຫາມັນສຸກແລ້ວຖິ້ມເຫ່ຍຢູ່ໃນນີ້. ແຕ່ມັນເກີດບໍ່ດີ ເບ້ຍມັນເກີດບໍ່ດີພໍແຮງ. ບໍ່ໄດ້ປູກຫຼາຍປີນີ້ນະ ແຕ່ວ່າມັນຊິເກີດໄດ້ຫຼາຍຢູ່ ຄັນມັນເບ້ຍມັນນີ້ນະ ເບ້ຍ ພີ່ນ້ອງ ມັນເບົາເອົາໄດ໋ນີ້ ເບິ່ງນີ້ ໃນໝາກຫານີ້ ເຫັນນະ ໃນໝາກຫາມັນສຸກແລ້ວ ເຫ່ຍລົງນີ້ ຖິ້ມລົງນີ້ເວີຍ ບໍ່ໄດ້ເກັບເອົາເບິດປີກາຍ ບໍ່ເກັບ ຄ້ານເກັບ. ເບິ່ງດູນີ້ ຢູ່ໃນໝາກຫາທັງນັ້ນນີ້ ເບິ່ງດູ ຫຼາຍອີ່ຫຼີນີ້ ແຕ່ໃນໝາກຫາ ຄັນມັນເກີດບໍ່ນີ້ ປາດໂຕພໍແຮງ ພີ້ ກອງຢູ່ນີ້ກໍແມ່ນ ກິນບໍ່ຫວັດບໍ່ໄຫວແມ່ນບໍ່? ນີ້ເດ້ ສອງສາມໜ່ວຍ ກໍແມ່ນແລ້ວ ໃນໝາກຫາອັນນີ້ນະ. ນີ້ ອອກໜໍ່ແລ້ວເດ້ນີ້ ຕົວນີ້ມັນຢູ່ດິນ ມັນອອກໜໍ່ແລ້ວ ໂຕອອກໜໍ່ ບັກຫາຂີ້ໄກ່ແດ່ ບັກຫາໃຫຍ່ແດ່ ນີ້ ປະໄປນີ້ແຫຼະ ມັນຈະເກີດກໍເກີດ. ການຊື້ປູກມັນງາມ. ວັນນີ້ບໍ່ໄດ້ປູກພິກນະພີ່ນ້ອງ ພິກມັນພໍຫຼາຍ ປູກຈັກສອງສາມຕົ້ນພໍ ຊິປູກຜັກປອກຊອຍໃສ່. ປູກພິກກິນບໍ່ເບິດ. ພິກກິນບໍ່ເບິດ. ນີ້ບ່ອນປູກບັກຫາ ບັກຫາປີກາຍ ປີນີ້ຊິບໍ່ເອົາຫຼາຍດອກ ມີຫຼາຍກໍຊິຫຼົກຖິ້ມນຳຫັ້ນລະ. ອອກໜໍ່ໄດ້ ໂຕໃດມັນອັນຝັງດິນນະເຖົ້າ. ເຮົາເຫັນນີ້ມັນອອກໜໍ່ນະ ເປັນນົກປາກນົກກະຈິບນະ. ປູກບໍ່ຍາກດອກ ຖິ້ມໃບກະປອກເຂົາຊິອອກ. ເຄືອນີ້ ໂອ້ຍ ຈະແມ່ນມັນແຜ່ມັນຜາຍ ຍອດນ້ອຍໆ ມັນກໍໄປທົ່ວທີບ ແຜ່ຜາຍຄືຫຍັງນີ້. ລົງສວນນະ ນີ້ຊິປູກເຂົ້າໃສ່ ຫວ່ານລະກະກໍໄດ້ ຫວ່ານກະລະຊິປູກເຂົ້າໃສ່. ນີ້ມັນເດີນີ້ ເອົາມາປູກຢູ່ນີ້ນະ ລຳໃຫຍ່ໆນີ້. ປີໜ້ານີ້ ຍາມແລ້ງນັ້ນ ຫົວກະທຽມບໍ່ໃຫ້ເວົ້ານະນີ້. ຄົນເຂົາຫຼົກຫຍ້າເດ້ ພໍ່ແມ່ພີ່ນ້ອງ. ຫຼົກ ຫຼົກ ປູກບໍ່ໄດ້ເດີ ບັກຖົ່ວເດີ. ອອກແນວລະຕິ ອອກດອກລະຕິບໍ? ລົດກໍໄດ້ລື່ນລັນລື່ນລັນ ວັນອາທິດ ວັນນີ້ເປັນວັນອາທິດພີ່ນ້ອງ. ທີ່ໝາກນອກພຸ້ນເດ້ພໍ່ເຖົ້າ ຫຍ້າເຄືອຫຼາຍໆ. ມັນງາມຫຍັງວະຫຍ້ານີ້? ອັນນີ້ຕັດເຮັດພື້ນພໍ່ເຖົ້າ ຕັດເຮັດພື້ນດັງໄຟສຸມ. ຂ້າງໝາກຖົ່ວກໍຍັງຄືເກົ່າ ບໍ່ໄດ້ຊາຊາ ມັນປູກຂຶ້ນໄວ້ນີ້ລະ. ປູກບໍ່ໄດ້ເດີ ໄດ້ຕີນໄດ້ຫຍັງໝົດນະ. ໄດ້ຫຍ້ານີ້ ນີ້ພີ່ນ້ອງຄົນໄທເພິ່ນກິນເດ້. ເໝືອກເຂົາວ່າ ມັນເປັນສົ້ມໆ ນະ ຕົ້ນນັ້ນ. ແລ້ວຊິໄປເອົາແນວນຳນາເກັງມາປູກຢູ່ ແນວເຈົ້າຂອງນະເອົາໄປໄວ້ໃຫ້ລາວ. ຍັງບໍ່? ຍັງຢູ່ ຈະກິນຜັກມັນສົ້ມ ມັນຄ້າຍກັນ ແຕ່ວ່າມັນບໍ່ສົ້ມ ອັນນີ້ມັນເໝືອກ ຕົວຜັກອັນນັ້ນມັນບໍ່ເໝືອກ. ແຕ່ວ່າກິນເປັນຄືກັນ. ບໍ່ ເຮົາບໍ່ກິນ ມັນເໝືອກ ເຂົາມາເໝືອກກິນຢູ່. ຊິມາເໝືອກຊິກິນຈັ່ງໃດລະ? ມີຮອດຜັກຊີສົ້ມດ່າງຂຸມໄດ້ ພໍ່ແມ່ພີ່ນ້ອງ ສວນປ້ານ້ອຍ. ແຕ່ວ່າຜັກຊີນີ້ມັນກຳລັງເກີດ ເບິ່ງແດ່ເດີ ດົກຢ່າອັນເດີ ບໍ່ໄດ້ກິນເດ້ຜັກຊີ ຄັນບໍ່ປູກ ບໍ່ຫວ່ານໄວ້ຢູ່ນີ້ ຂະນ້ອຍກໍຫວ່ານໄວ້ ເຫັນບໍ່ເດ້. ຄວາມຮູ້ຄືຄວາມລໍຄອຍ. ໂອ້ຍ ຄືເປັນຕາຊິໄປແຂ່ງເຂົາໄດ້ແທ້ນັ້ນ. ປູກບັກຖົ່ວບ່ອນເກົ່ານີ້ລະ ປູກໃສ່ບ່ອນເກົ່າ ບັກຖົ່ວຂາວ ຖົ່ວແດງ ຖົ່ວຂຽວ. ໃນຕີນນະ ຄຸມບັກຖົ່ວໄດ໋ພໍ່ເຖົ້າ. ອ້າວ ມັນບໍ່ອອກແລ້ວມັນແໜ້ນ. ບໍ່ເຂົ້າໃຈມັນແໜ້ນບໍ່? ປູກບັກຖົ່ວກໍບໍ່ແມ່ນມັນແໜ້ນໄດ໋ ມັນແໜ້ນນະ ມັນບໍ່ນັ້ນ. ຮ້ອນພີ່ນ້ອງມື້ນີ້ ລົມວີໆຢູ່ ຮ້ອນ ແຊ່ແຕ່ນ້ຳຮົ່ມນ້ຳເຍົາຢູ່ນີ້ນະ. ຜັກກະທຽມເອົາມາຢາຍນີ້ ຢາຍນີ້ ເອົາມືດົກກໍໄດ້ຫຍ້ານີ້ ເພາະວ່າບໍ່ໃຫ້ຈັກຕັດຜັກກະທຽມຂ້ອຍວ່າ. ກົກບັກພີດໃໝ່ນີ້ ດອກໄມ້ຂ້ອຍບໍ່ເປັນ ປີນີ້ຂ້ອຍຫົວ ສົງໄສຫົວປາດໆ ເອົາຊະເນາະ. ພີດບໍ່ເປັນ ປູກກະເດບແລ້ວນີ້ພີ່ນ້ອງ ຊິເຮັດຮ້ານກະເດບຢູ່ນີ້. ຊິເຮັດອັນບ່ອນແຄມປິງຢູ່ນີ້ເດ້. ໜໍ່ໄມ້ນະເກີດແລ້ວເດ້ ໄປມື້ນີ້ກໍບໍ່ໄດ້ເອົາມາອີກຄົມໜຶ່ງ ຫຼາຍໆ. ໜໍ່ໄມ້ຝຣັ່ງ ຊາມໂຕນີ້ປູກເຂົ້າປີກາຍນີ້ ມັນບໍ່ຢູ່ນ້ຳລະຊິທັບຖິ້ມ ຊິມ້າງຖິ້ມ ຊິເອົາໂຕໃໝ່ມາໃສ່ກ່ອນ. ຊິເອົາຂີ້ດິນມັນໃສ່ໂຕໃໝ່ ນ້ຳຂັງບໍ່ຢູ່ ມັນຮົ່ວ. ສົງໄສເປັນຈັກຕັດຖືກ. ໂອເຄພີ່ນ້ອງ ຢູ່ດີມີແຮງ. ໜໍ່ໄມ້ນີ້ບໍ່ໄດ້ດັບໄລ່ ມັນກໍຍັງເກີດໃຫ້ກິນຫຼາຍໜໍ່ຢູ່. ເອີຍ ຮະ ເອົ້າ ຖ່າຍຄລິບຢູ່ພໍ່ເຖົ້ານີ້. ຖ່າຍຄລິບຢູ່ ຊິໄປຫຍັງ ໄປເອົາຖົງຢາງບໍ່ປະ? ຮະ? ຖ່າຍຄລິບຢູ່. ໂອເຄພີ່ນ້ອງ ຕູ້ນັ້ນຖືກຄຸກ ເຫັນບໍ່ຫັ້ນນະ? ເປັນນາງງາມ ຖືກຄຸກ. ພໍ່ເຖົ້ານັ້ນຖືກຄຸກ ທຸກຄັ້ງນະ ຄຸກຈຳເປັນ. ບາຍພີ່ນ້ອງ ຢູ່ດີມີແຮງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຢູ່ດີມີແຮງປີໃໝ່ເດີພີ່ນ້ອງເດີ ໂຊກໝານໃຫ້ລ່ຳໃຫ້ລວຍ. ບາຍ.